ຕິດຕາມການລົງຂອງນ້ອງແມັກ ນ້ອງແມັກຂອງຂ້ານ້ອຍເນາະ. ມື້ນີ້ນ້ອງແມັກຂອງຂ້ານ້ອຍນີ້ຈະລົງດີສ່ຳໃດເນາະ ຈະລົງຄັກສ່ຳໃດ ຈະນິ້ມສ່ຳໃດ. ນ້ອງແມັກແມ່ນຫຍັງຫົວໜ້າ? ແມ່ນຫຍັງເກາະຫົວໜ້າ? ເວົ້າດີໆເດ້ ຍ້ອນເວົ້າດີໆກັນແລ້ວ ເວົ້າຍາກແທ້ຍາກວ່າ. ເຫັນບໍ່ ແວບໆມາ ເຫັນບໍ່ ຕາເຈົ້ານະ ປະຄຳ? ບໍ່ເຫັນໃດຫົວໜ້າ ມັນມາແນວໃດ ຢູ່ບ່ອນໃດ? ນີ້ ເສັ້ນໃຫ້ເບິ່ງນີ້ ນີ້ ເບິ່ງເສັ້ນນີ້ ເຫັນບໍ່? ຍັງບໍ່ເຫັນນະຫົວໜ້າ. ໂອ້ ຕາມຶງນີ້ເນາະ ຕາໄປໃຫ້ເນາະ ຊິໝູນໃຫ້ເບິ່ງເດີ. ເຫັນບໍ່ບາດນີ້ນະ? ເຫັນແລ້ວຫົວໜ້າ. ກຽມຮອດ ກຽມລົງແລ້ວ ນັ້ນ ກຽມຊິລົງ ມັນຈຶ່ງເຫັນເນາະ. ເຄີຍເຫັນບໍ່ ນ້ອງແມັກຂອງຂ້ານ້ອຍລົງອະ? ກະເຄີຍໄດ້ຍິນເຂົາເວົ້າຢູ່ວ່າມັນລົງດີ ມັນລົງນິ້ມຊີ້. ຮູ້ບໍ່ວ່ານ້ອງແມັກມັນມາຈາກໃສ? ນ້ອງແມັກກະແມ່ນໂຍນມາແຕ່ຈີນແມ່ນບໍ່? ເປັນໂຄແມັກແມ່ນບໍ່? ຮູ້ແລ້ວກະແລ້ວ ຫຍັບໄປໄກໆ ຢ່າມາຢູ່ໃກ້ແລ້ວມັນຮ້ອນ. ເບິ່ງມັນລົງເດີ ມັນຈະມີສຽງວອດ ວອດ ວອດລົງໃດ໋. ນ້ອງແມັກຂອງຂ້ານ້ອຍນີ້ລົງນີ້ເນາະ ລັກສະນະທ່າທາງກະນິ້ມກະນວນແລ້ວລົງນະເນາະ. ຄວາມໄວນີ້ກະວ່າ 800 ແມ່ນຫວາ ກິໂລແມັດຕໍ່ຊົ່ວໂມງການບິນ ແຕ່ວ່າໄລຍະຂອງການເພິ່ນຈະລົງນີ້ມັນຊິປະມານສັກ 400 ກິໂລແມັດຕໍ່ຊົ່ວໂມງນີ້ບໍເນາະ. ຢາກຮູ້ລະໄປເປີດເອົາຢູ່ຄູ່ມືເດີ ໄປເບິ່ງກູໂກກະໄດ້ ເສີດເອົາ. ເປັນຫຍັງມັນຈຶ່ງອອກຄວັນຫົວໜ້າ? ອ້າວ ຄັນບໍ່ອອກຄວັນມັນກະທຳມະດາເກີນໄປແລ້ວບໍ? ມັນກະຕ້ອງອອກຄວັນໜຶ່ງ ມັນຈຶ່ງບໍ່ທຳມະດາ ມັນຈຶ່ງມີຊື່ມີສຽງຕົວະ. ກະຫາກແມ່ນ ແຕ່ວ່າມັນເປັນຫຍັງມັນຈຶ່ງອອກຄວັນ? ຕີນມັນບໍ? ມັນສູບຢາບໍ? What? ບໍ່ແມ່ນສູບຢາ ບໍ່ແມ່ນອັນຫຍັງ ມັນລົງມາລະຕີນມັນສຳຜັດພື້ນລະມັນອອກຄວັນເດ້. ເອົ້າ ຢາງມັນບໍ່ແຕກບໍຫົວໜ້າ? ຢາງເຂົາເຮັດດີແລ້ວ. ເຮັດດີແນວໃດ? ຢາກຮູ້ມັນກະໄປຖາມຢູ່ໂຮງງານເຂົາພຸ້ນເດີ. ກູກະບໍ່ຮູ້ຄືກັນເດ້ ໂຮງງານເຂົາວ່າຊັ້ນເດີ ກູກະວ່າຊັ້ນນັ້ນແຫຼະ. ເບິ່ງມັນລົງມາ ນິ້ມບໍ່ ບັກຫຳ ມຶງວ່ານິ້ມບໍ່? ນິ້ມແທ້ຫົວໜ້າ ມື້ນີ້ອາກາດດີນີ້ ລົງນຽນນຽບໆ. ນຽນນຽບໆແມ່ນຫຍັງ? ກະມັນລົງດີ ມັນບໍ່ພິກຊ້າຍພິກຂວານີ້ ມັນລົງດີ ຊັ້ນບໍ? ມັນລົງແບບນີ້ລະມັນຈະໄປໃສຫົວໜ້າ? ມັນລົງຮອດລະ ລົງແລ້ວກະໄປ ແມ່ນຫຍັງຫົວໜ້າ? ລົງແລ້ວໄກໆ ເວົ້າດີໆດູຫົວໜ້າ. ລົງແລ້ວກະໄປໄກໆ ໂຍນໄປໄກໆບໍ? ມຶງຫັ້ນແຫຼະໄປໄກໆນະ ເມື່ອຍອະ. ເຈົ້າ ຂອບໃຈຫົວໜ້າ ໂຊກດີ.